ທຸກຄົນ ມື້ນີ້ສາວບຸນມາຕາມຄຳຂໍເດີທຸກຄົນເດີ ກໍຄືອ້າຍເພິ່ນຂໍເປັນບ້ານຫົວຫາດເຂົ້າມາເນາະທຸກຄົນເນາະ ເຮົາກໍເລີຍຖືໂອກາດມາຖ່າຍໃຫ້ທຸກຄົນເບິ່ງ. ອັນນີ້ຈະເປັນທາງເຂົ້າໝູ່ບ້ານຂອງເພິ່ນເດີທຸກຄົນ ເຊິ່ງສາວບຸນມາຈາກບ້ານທ່າໂພເນາະທຸກຄົນເນາະ ມາຈາກທ່າໂພຕໍ່ໃສ່ຫົວຫາດ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົາເນາະທຸກຄົນເນາະ. ອັນນີ້ຈະເປັນກຸ່ມບ້ານເນາະທຸກຄົນເນາະ ກໍຄືໃນສີ່ໝູ່ບ້ານຈະມີໜຶ່ງກຸ່ມບ້ານເນາະ. ອັນນີ້ຈະເປັນກຸ່ມ ແລ້ວກໍຫຼັງຈາກນັ້ນກໍຈະເຂົ້າໄປໃນບ້ານເລີຍເນາະທຸກຄົນເນາະ ຈະເຂົ້າໄປໃນບ້ານເລີຍ. ເຊິ່ງບ້ານຫົວຫາດນີ້ ສາວບຸນກໍເຄີຍເອົາລົງໄປກໍຫຼາຍຄລິບແລ້ວແຫຼະເນາະທຸກຄົນເນາະ ແຕ່ວ່າອ້າຍເພິ່ນໜ້າຈະບໍ່ເຫັນ ກໍເລີຍຂໍມາອີກເທື່ອໜຶ່ງ. ສາວບຸນວ່າໂອເຄ ໄດ້ຢູ່ແລ້ວເນາະ ສາວບຸນມັນໄດ້ຢູ່ແລ້ວທຸກຄົນ. ຖ້າວ່າໃຜຂໍອີ່ຫຍັງເຂົ້າມາ ສາວບຸນກໍຈະຕອບສະໜອງໃຫ້ທັນທີເລີຍເນາະ. ເພິ່ນຂໍເຂົ້າມາກໍມີບ້ານຫົວຫາດ ມີບ້ານນ້ຳພຸເນາະທຸກຄົນເນາະ. ບ້ານນ້ຳພຸອາດຈະເປັນມື້ອື່ນ ຫຼືວ່າມື້ຮືກໍວ່າກັນໄປເນາະ. ອັນນີ້ຈະເປັນວັດເດີທຸກຄົນເດີ. ເຊິ່ງວັດບ້ານຫົວຫາດຫັ້ນຈະມີຢູ່ສອງວັດດ້ວຍກັນເນາະທຸກຄົນເນາະ. ບ້ານເພິ່ນກໍຖືວ່າມີຄວາມສັດທາໃນພະພຸດທະສາສະໜາແຮງກ້າແຮງເນາະທຸກຄົນເນາະ. ກໍຈະມີຢູ່ສອງວັດດ້ວຍກັນທຸກຄົນ. ອັນນີ້ຈະເປັນຮ້ານອາຫານເນາະທຸກຄົນເນາະ. ບ້ານຫົວຫາດນີ້ບໍ່ຕ່າງຈາກຕົວເມືອງເດີທຸກຄົນເດີ ກໍຄືຈະມີຮ້ານອາຫານເນາະ ຍັງມີຮ້ານອາຫານ ມີປ້ຳນ້ຳມັນເນາະທຸກຄົນເນາະ. ມີຮ້ານແລກປ່ຽນເງິນຕາ ກໍຄືແບບວ່າຄົບຈົບຢູ່ໃນນີ້ເລີຍເນາະ. ແລະກະບ້ານຫົວຫາດນີ້ເປັນອີກບ້ານໜຶ່ງທີ່ວ່າເປັນບ້ານຊາຍຂອງ ເປັນບ້ານຕິດແມ່ນ້ຳຂອງເດີທຸກຄົນເນາະ. ເສັ້ນທາງກາງບ້ານຂອງເພິ່ນ ຫຼືວ່າເສັ້ນທາງໃນໝູ່ບ້ານຂອງເພິ່ນນະ ເປັນເສັ້ນທາງດຳເນາະທຸກຄົນເນາະ. ການສັນຈອນໄປມາກະສະດວກສະບາຍທຸກຄົນ. ທີ່ເຮົາເຫັນຢູ່ໃກ້ໆນະທຸກຄົນ ຈະເປັນໂຮງຮຽນເນາະ ຈະເປັນໂຮງຮຽນ. ກະເຊິ່ງບ້ານຫົວຫາດນີ້ກະຈະມີໂຮງຮຽນປະຖົມສົມບູນເນາະທຸກຄົນເນາະ. ອັນນີ້ກໍຈະເປັນຮ້ານອາຫານອີກແລ້ວເນາະທຸກຄົນເນາະ. ມີສອງສາມຮ້ານອາຫານເລີຍເນາະທຸກຄົນເນາະ. ຮ້ານອາຫານເພິ່ນກະ ສາວບຸນກໍເຄີຍມາໃຊ້ບໍລິການເນາະ ກໍແຊບໄດ໋ທຸກຄົນເນາະ. ສຳລັບໃຜທີ່ວ່າກາຍໄປກາຍມາກໍຢາກລອງ ໃຫ້ມາຊີມລອງເບິ່ງເນາະທຸກຄົນເນາະ ວ່າຊິແຊບສົມຄຳລ່ຳລືບໍ່ ຫຼືວ່າຊິແຊບຕາມທີ່ສາວບຸນວ່າບໍ່ ກໍວ່າກັນໄປເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍເຂົ້າມາຂ້າງໃນ. ອັນນີ້ຈະເປັນຂ້າງໃນຂອງໝູ່ບ້ານ ຫຼືວ່າເປັນໝູ່ບ້ານ ບ້ານຫົວຫາດນີ້ກໍເປັນອີກໝູ່ບ້ານໜຶ່ງທີ່ວ່າໃຫຍ່ພໍສົມຄວນເນາະທຸກຄົນເນາະ. ເປັນອີກໝູ່ບ້ານໜຶ່ງທີ່ວ່າໃຫຍ່ພໍສົມຄວນ ແລະກະປະຊາຊົນສ່ວນຫຼາຍກໍແມ່ນເຮັດກະສິກຳເນາະທຸກຄົນເນາະ. ຕາມທີ່ເຮົາເລາະໆເຂົ້າໄປ ກໍຈະມີໄຮ່ນາຕາກ້າຂອງປະຊາຊົນ ກໍຈະເຕັມໄປດ້ວຍເຂົ້າເນາະ ຂຽວເຕັມທຸກຄົນເນາະ. ຕາສະອອນ ຕາສະອອນ ສາວບຸນເຫັນແລ້ວ ສາວບຸນກໍຍັງສະອອນເນາະທຸກຄົນເນາະ. ສະອອນວ່າການເຮັດໄຮ່ໄຖນາຂອງເພິ່ນກໍຄືແບບວ່າໄດ້ໝາກໄດ້ຜົນດີເນາະທຸກຄົນເນາະ. ອັນນີ້ກໍຈະເປັນຮ້ານຕຳເດີທຸກຄົນເດີ ຈະເປັນຮ້ານຕຳຮ້ານຍຳອີ່ຫຍັງກໍວ່າກັນໄປ. ສຳລັບໃຜທີ່ກາຍໄປກາຍມາກໍຢ່າລືມເນາະທຸກຄົນເນາະ ມາຊອກມາຊິມກັນໄດ້ເນາະ ວ່າແຊບບໍ່ ບໍ່ແຊບບໍ່ ມາຄອມເມັນໃຫ້ສາວບຸນແດ່ເນາະທຸກຄົນເນາະ. ຫຼືວ່າ ອູ້ຍ ສາວບຸນເຈົ້າຂີ້ໂມ້ໄປເອງ ມັນບໍ່ແຊບ ກໍວ່າກັນໄປເນາະ. ອັນນີ້ຈະເປັນຫ້ອງການບ້ານເດີທຸກຄົນເດີ ຈະເປັນຫ້ອງການບ້ານ. ເຮົາກໍຈະລົງມາຊອຍນີ້ທຸກຄົນ ແລ້ວກະຕາມຊອຍຕ່າງໆຂອງເພິ່ນຫັ້ນ ຈະເປັນເສັ້ນທາງຄອນກຣີດເນາະທຸກຄົນເນາະ ຈະເປັນເສັ້ນທາງຄອນກຣີດ ການສັນຈອນໄປມາສະດວກສະບາຍເນາະ. ບ້ານຂອງເພິ່ນກໍຄືແບບວ່າ ທາງຄອນກຣີດອີ່ຫຍັງກໍລຽບຮ້ອຍເບິດແລ້ວທຸກຄົນ ກໍຄືທົ່ວບ້ານເບິດແລ້ວເນາະ. ບ້ານເພິ່ນກໍເປັນບ້ານໜຶ່ງທີ່ວ່າໃຫຍ່ພໍສົມຄວນ ປະຊາຊົນກໍມີຄວາມສາມັກຄີກັນ ມີຄວາມຮັກແພງກັນເນາະ ມີນ້ຳໃຈເອື້ອເຟື້ອເຜື່ອແຜ່ຕໍ່ກັນເນາະທຸກຄົນເນາະ. ສະນັ້ນເພິ່ນຈຶ່ງສາມາດເຮັດທາງຄອນກຣີດໄດ້ ເຊິ່ງວ່າພວກເພິ່ນມີຄວາມສາມັກຄີກັນແຮງເນາະທຸກຄົນເນາະ. ຂ້າງໜ້າສຸດຈະເປັນວັດຂອງເພິ່ນເດີທຸກຄົນເດີ. ອັນນີ້ຈະເປັນວັດໃນບ້ານເນາະ ເຮົາເຫັນກ່ອນນະ ຈະເປັນວັດແບບວ່າ ຫຼືວ່າເປັນວັດປ່າກໍວ່າໄດ້. ອັນນີ້ຈະເປັນວັດບ້ານເນາະທຸກຄົນເນາະ. ເຮົາເຂົ້າມາຂ້າງໃນນີ້ກະຮົ່ມລື່ນທຸກຄົນ ວັດເພິ່ນກໍກວ້າງໆ ສະອາດສະອ້ານເນາະທຸກຄົນເນາະ ເພາະວ່າເພິ່ນຈະເທຄອນກຣີດເນາະ ກໍຄືເພິ່ນເທຄອນກຣີດຮອບວັດເລີຍທຸກຄົນເນາະ. ສາວບຸນກໍຊິພາລົງໄປເບິ່ງພະປະທານເນາະທຸກຄົນເນາະ. ຕາມທີ່ເຮົາເຫັນເນາະ ຈະເປັນພະປະທານ ສຳລັບໃຜທີ່ແບບວ່າຖືສາສະໜາພຸດກໍສາມາດມາກາບໄຫວ້ໄດ້ເນາະ. ມື້ນີ້ກໍເປັນມື້ເຂົ້າພັນສາທຸກຄົນເນາະ. ຕາມຄວາມເຊື່ອຂອງຄົນລາວເຮົາ ຫຼືວ່າຕາມຄວາມເຊື່ອຂອງຊາວພຸດເຮົາ ມື້ເຂົ້າພັນສາກໍຈະມີການຕັກບາດທຳບຸນເນາະ ໄຫວ້ພະຮັບພອນອີ່ຫຍັງກໍວ່າກັນໄປທຸກຄົນເນາະ. ຫຼາຍໆຄົນກໍລົງວັດລົງວາຕອນເຊົ້າເນາະ. ຫຼາຍໆຄົນກໍຊິຖາມວ່າ ສະບູນໄປວັດນຳເຂົາຢູ່ບໍ່? ກໍຊິວ່າສະບູນບໍ່ໄດ້ໄປເດີທຸກຄົນເດີ. ເຫດຜົນທີ່ບໍ່ໄດ້ໄປກໍຄືຕື່ນສາຍເນາະທຸກຄົນເນາະ ກໍເລີຍບໍ່ໄດ້ໄປເນາະ. ຖາມວ່າສະບູນເປັນພຸດບໍ່? ສະບູນກໍເປັນພຸດຄືພີ່ນ້ອງຫຼາຍໆຜູ້ຫຼາຍໆຄົນຫັ້ນແຫຼະເນາະທຸກຄົນເນາະ. ແຕ່ວ່າບໍ່ວ່າຊິສາສະໜາໃດກໍແລ້ວແຕ່ເນາະທຸກຄົນເນາະ ເພິ່ນກະສອນໃຫ້ເຮົາເປັນຄົນດີ ສອນໃຫ້ເຮົາມີຄວາມສາມັກຄີ ສອນໃຫ້ເຮົາຮັກແພງກັນເນາະ. ສະນັ້ນຫັ້ນນະທຸກຄົນ ສາສະໜາໃດບົນໂລກໃບນີ້ກໍຄືດີເບິດເນາະ ດີເບິດເນາະທຸກຄົນເນາະ. ອັນນີ້ຈະເປັນສິມເດີທຸກຄົນ ວັດຂອງເພິ່ນນະຈະຕິດແຄມຂອງແບບຊີ້ທຸກຄົນ ງາມໆ ເຫັນບໍ່ທຸກຄົນ? ສຳລັບໃຜທີ່ວ່າມີຄວາມຄິດ ຫຼືວ່າອຸກອັ່ງທາງໃຈ ອີ່ຫຍັງກໍວ່າກັນໄປເນາະທຸກຄົນເນາະ ລອງມານັ່ງເບິ່ງນ້ຳ ລອງເບິ່ງເດີທຸກຄົນ ລອງມານັ່ງແບບວ່າປ່ອຍຄວາມຄິດເນາະ ລອງມານັ່ງແບບ ນັ່ງແບບບໍ່ຄິດອີ່ຫຍັງນີ້ນະທຸກຄົນ ປ່ອຍໃຫ້ລົມມັນພັດຜ່ານເນາະ ເຮົາກໍຊິມີຄວາມຮູ້ສຶກເບີກບານຂຶ້ນມາເນາະ. ແລະກະບ້ານຂອງເພິ່ນຫັ້ນນະທຸກຄົນ ຍັງມີທ່າເຮືອເນາະ ຫຼືວ່າເພິ່ນເອີ້ນວ່າທ່າເຮືອປະເພນີເນາະ ທ່າເຮືອທີ່ວ່າສາມາດຂ້າມໄປປະເທດໄທໄດ້. ຝັ່ງນັ້ນກະຈະເປັນບ້ານນາໂພເນາະທຸກຄົນເນາະ ຕຳບົນດອນຕານບໍທຸກຄົນ ສະບຸນກະບໍ່ຮູ້ຄັກປານໃດເນາະ. ໂຕໃດທີ່ວ່າສະບຸນເວົ້າຜິດເວົ້າພາດໄປ ກະຕ້ອງຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ແລະກະບ້ານເພິ່ນຫັ້ນເນາະທຸກຄົນ ຍັງມີຕະຫຼາດເດີທຸກຄົນເດີ ຕະຫຼາດຈະມີທຸກໆຕອນເຊົ້າວັນຈັນເນາະ ຕອນເຊົ້າວັນຈັນກັບຕອນແລງຂອງວັນສຸກທຸກຄົນເນາະ. ສຳລັບໃຜທີ່ກາຍໄປກາຍມາ ຢາກລອງມາຊົມ ຢາກລອງມາຊື້ມາຂາຍກໍມາຕາມທີ່ສະບຸນບອກເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຊິຂຶ້ນມາໂຊນທາງນີ້ທຸກຄົນ ໂຊນທາງພີ້ກະເປັນທາງຄອນກຣີດເນາະ ເປັນທາງຄອນກຣີດ ແລະກະບ້ານເຮືອນຂອງປະຊາຊົນນີ້ກະຢາກວ່າບໍ່ມີແຫຼະໄດ໋ທຸກຄົນ ຄົນທຸກຍາກເນາະ ສ່ວນຫຼາຍກະມີເງິນມີຄຳ ຫຼືວ່າພໍຢູ່ພໍກິນ ພໍໃຊ້ພໍຈ່າຍເນາະ. ບ້ານເຮືອນຂອງປະຊາຊົນກໍຢາກວ່າມີແຕ່ຫຼັງໃຫຍ່ໆໄດ໋ທຸກຄົນເນາະ ຕາມທີ່ວ່າສະບຸນສັງເກດເບິ່ງ ຕາມທີ່ວ່າສະບຸນຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ສຳລັບໃຜທີ່ຢາກໃຫ້ໄປທາງໃດນະ ທຸກຄົນເມັ້ນໄວ້ໄດ້ໂລດເດີເນາະ. ຫາລາງເທື່ອສະບຸນອາດຈະບໍ່ໄດ້ໄປໄວໆນີ້ ແຕ່ວ່າເຫິງໄປສະບຸນກໍໄປຄືເກົ່າເນາະ ເພາະວ່າສະບຸນຈະໂງ່ຄືນເບິດເລີຍ ຕົວເມືອງໄຊພູທອງເນາະທຸກຄົນເນາະ. ຈະພາໄປຊົມແຕ່ລະບ້ານແຕ່ລະບ່ອນ ແຕ່ລະບ້ານແຕ່ລະບ່ອນເນາະທຸກຄົນເນາະ. ອັນນີ້ຈະເປັນໂຊນທາງພີ້ເດີທຸກຄົນເດີເນາະ ຈະເປັນໂຊນທາງພີ້ ໂຊນທາງພີ້ເຫັນບໍ່ທຸກຄົນ ມັນຈະຕິດທົ່ງນາເນາະ. ເຮົາກໍສັງເກດເຫັນວ່າເຂົ້າຂອງປະຊາຊົນນະງາມເນາະທຸກຄົນເນາະ ເພາະວ່າສ່ວນຫຼາຍກໍຕາມທີ່ເຮົາຮູ້ກັນ ປະຊາຊົນລາວເຮົາສ່ວນຫຼາຍຈະເຮັດກະສິກຳເນາະທຸກຄົນເນາະ ເປັນຫຼັກໆເລີຍເນາະ. ອອກມາທາງພີ້ກໍຈະສິ້ນສຸດບ້ານຂອງເພິ່ນແລ້ວເນາະທຸກຄົນເນາະ ຈະສິ້ນສຸດບ້ານຂອງເພິ່ນແລ້ວ. ແຕ່ວ່າສະບຸນກໍຊິພາເລາະຄືນເບິ່ງໜ້ອຍໜຶ່ງເນາະ ຈະພາເລາະຄືນໄປເບິ່ງອີກໜ້ອຍໜຶ່ງ ບ່ອນທີ່ວ່າເຮົາບໍ່ທັນໄດ້ຖ່າຍ. ແຕ່ວ່າສະບຸນທົ່ວຢູ່ບໍ່ ກໍຍັງບໍ່ທົ່ວເທື່ອເດີທຸກຄົນເດີ. ຖ້າວ່າຍັງມີໃຜສົນໃຈອີກ ສະບຸນຈະກັບມາເລາະຕາມຊອຍຕ່າງໆໃຫ້ອີກເນາະ. ຈະສັງເກດເຫັນວ່າສະບຸນເຂົ້າໄປຢູ່ສອງຊອຍເນາະທຸກຄົນເນາະ ຈະເຂົ້າໄປຢູ່ສອງຊອຍ ຈະບໍ່ໄດ້ເຂົ້າໄປທົ່ວບ້ານເລີຍ. ແຕ່ນີ້ຄລິບເຮົາກໍຍັງຍາວເນາະທຸກຄົນເນາະ ຖ້າວ່າຄລິບມັນຍາວເກີນ ກໍຢ້ານຫຼາຍໆຄົນຜູ້ທີ່ເບິ່ງຊິເບື່ອກັນເນາະທຸກຄົນເນາະ. ກໍພະຍາຍາມເຮັດໃຫ້ຄລິບມັນບໍ່ຍາວເກີນເນາະທຸກຄົນເນາະ ພະຍາຍາມເຮັດໃຫ້ຄລິບມັນບໍ່ຍາວເກີນ. ຫວັງວ່າທຸກຄົນຊິພໍໃຈ ຫວັງວ່າທຸກຄົນຊິມັກໃນຄລິບຂອງສະບຸນເນາະທຸກຄົນເນາະ. ຢາກຕິບ່ອນໃດ ຢາກຕຳໜິບ່ອນໃດ ຕິມາໄດ້ເລີຍເດີທຸກຄົນເດີ. ສະບຸນກໍພ້ອມປັບແກ້ປັບປ່ຽນເນາະ ເພື່ອວ່າຢາກໃຫ້ທຸກຄົນຫັ້ນມັກໃນການເວົ້າ ມັກໃນການວ່າ ມັກໃນການພາກຄລິບຂອງສະບຸນເນາະທຸກຄົນເນາະ. ອັນນີ້ເປັນຂໍ້ທີ່ວ່າຢາກໃຫ້ທຸກຄົນຮ່ວມສະໜຸກກັນກໍວ່າໄດ້ເນາະທຸກຄົນເນາະ. ສຸດທ້າຍນີ້ກໍຕ້ອງຂອບອົກຂອບໃຈສຳລັບຄົນທີ່ວ່າຕິດຕາມຄລິບ ຄົນທີ່ວ່າເບິ່ງຄລິບ ຄົນທີ່ວ່າເຂົ້າມາຮັບຊົມເນາະທຸກຄົນເນາະ. ກໍຝາກເປັນກຳລັງອົກກຳລັງໃຈໃຫ້ກັນແດ່ເດີທຸກຄົນເດີ.